ເອົາໂທລະສັບ. ຢາກໄດ້ໂທລະສັບຢູ່ໃນຫ້ອງເອື້ອຍ. ໂດຍ. ແລ້ວກໍເລີຍ ທຸບ ທຸບຫ້ອງເລີຍ. ຂໍໂທດເອື້ອຍເດີທີ່ທຸບປະຕູ. ຂໍໃຫ້ເອື້ອຍ ຂໍໃຫ້ເອື້ອຍ ຍົກໂທດ ຍົກໂທດໃຫ້ນ້ອງ ຍົກໂທດໃຫ້ນ້ອງເດີ. ຕໍ່ໄປ ຕໍ່ໄປນ້ອງບໍ່ເຮັດແລ້ວ. ລູກຫຼານມາຂໍຂະມາ ຫຼວງຕາ. ບັນຍາກາດຄ່ອຍຄ່ຳລົງແລງພີ່ນ້ອງ ບັນຍາກາດດີດີ ບັນຍາກາດສຸດຍອດພີ່ນ້ອງ ນີ້ວິວທຳເລສວຍໆ ງາມໆ ຫຼັງບ້ານໃຜຈື່ແດ່ເນາະ ມຸມນີ້ແມ່ນຢູ່ໃສພີ່ນ້ອງ. ກາບທັກທາຍສະບາຍດີທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ. ຕອນນີ້ບ່າວຕຸກຢູ່ທີ່ບ້ານຕຸ່ມລີເກົ່າ ຫຼັງຈາກທີ່ບ່າວຕຸກເດີນທາງລົງໄປນ້ຳເຊ ຫຼືວ່າເອົາບານປະຕູລົງໄປສົ່ງອາແມັກເນາະ ໄປສົ່ງອາແມັກຢູ່ທາງເຮືອນພຸ້ນ ກໍໄດ້ອັບເດດເຮືອນອາແມັກໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມແລ້ວ ແລ້ວກໍໄດ້ພາກັນລົງໄປກິນປາຢູ່ນ້ຳເຊເນາະ. ຂາກັບມາ ລູກສາວນ້ອງນິຕາເພິ່ນເນາະ ເພິ່ນຢາກມາຫາສາມສາວແຮງ ກໍເລີຍແວະພາທ່ານຜູ້ຊົມ ຫຼືວ່າພາລູກສາວມາຫາສາມສາວ ຫຼືວ່າສາມໃບເຖົ້າແຫ່ງເມືອງຕະໂອ້ຍເຮົາພີ່ນ້ອງ. ບັນຍາກາດເຫັນເພິ່ນເປີດໜ້າບ້ານລໍຮັບເຮົາເລີຍມື້ນີ້ເນາະ. ມາແລ້ວພີ່ນ້ອງ ສອງສາວ ສອງສາວ ເຫຼືອອີກສາວໜຶ່ງບໍ່? ສະບາຍດີ. ສະບາຍດີ. ອ້າວ ນີ້ຄືໃບໜ້າໃບຕາເນາະ ຂອງນ້ອງໆເພິ່ນເນາະ ຂາດໄປຄົນໜຶ່ງເນາະ ຄົນໜຶ່ງຢູ່ໃນແມ່ນບໍ່? ໂດຍ. ຢູ່ໃນພີ່ນ້ອງ. ບໍ່ເປັນຫຍັງ ສຳພາດສອງສາວກ່ອນ. ມື້ນີ້ບໍ່ມີຫຍັງຫຼາຍເນາະ ມີນ້ອຍໆເນາະ ທີ່ຊິມາຖາມເນາະ ເພື່ອ FC ຫຼາຍຄົນຫຼາຍທ່ານເປັນຫ່ວງ ເປັນຫ່ວງແຮງເນາະ ເປັນຫ່ວງນ້ອງໆແຮງ ທີ່ຢູ່ນຳກັນທັງສາມອ້າຍນ້ອງເອື້ອຍນ້ອງເນາະ ຢູ່ນຳກັນຢູ່ນີ້. ມື້ນີ້ບໍ່ໄດ້ໄປໃສບໍ່? ບໍ່ຈ້າ ເພາະວ່າຢູ່ເຮືອນເຂົາວ່າປະຊຸມຢູ່ບ້ານ. ອໍ ເຂົາລວມ. ໂດຍ ເຂົາລວມ ເຂົາລວມເນາະ ກໍເລີຍວ່າບໍ່ໄດ້ໄປໃສ ບໍ່ໄດ້ມາໃສ. ໂດຍ. ກໍເລີຍພັກຢູ່ບ້ານ. ໂດຍ. ຂີ່ລົດກາຍມາມື້ເວັນນີ້ເຫັນຢູ່ ກຳລັງພາກັນເຮັດຫຍັງ ເຮັດກິນບໍ່? ເຮັດຕຳໝາກເຜັດ. ຕຳໝາກເຜັດແມ່ນບໍ່? ຂົ້ວໝາກເຜັດ. ໂດຍ ເວລາວ່າງໆກໍຂົ້ວໝາກເຜັດ ເພາະວ່າເວລາເຮັດໄຮ່ເຮັດສວນກໍກິນ. ເນາະ ແບບວ່າອາໄສວ່າມາໄວ້ອັນ ໄປກິນ. ໂດຍ. ເນາະ ເວລາພັກເຮັດ ເວລາພັກລະ ອັນຕຳເຂົ້າ ເຂົາເອີ້ນວ່າຕຳເຂົ້າເບືອ ຕຳຫຍັງໄວ້ຖ້າເນາະ. ໂດຍ. ຂົ້ວໝາກເຜັດໄວ້ຖ້າ ມາແລ້ວ ໄປວຽກໄປງານຈັ່ງສະບາຍກິນ ເພິ່ນວ່າເນາະ. ໂດຍ. ປະມານນີ້. ກໍບໍ່ມີຫຍັງຫຼາຍເດີ ຄລິບນີ້ກໍຊິເປັນຄລິບສັ້ນໆ ຊິເຮັດຄລິບປະມານ 10 ປາຍກວ່ານາທີເນາະ. ກໍຢາກມານີ້ແຫຼະ ເພື່ອຢາກປັບປຸງຄວາມເຂົ້າໃຈ ຄວາມຮັກຄວາມແພງ ລະຫວ່າງສາມອ້າຍນ້ອງເນາະ ຫຼືວ່າສາມໃບເຖົ້າ ທີ່ນັບຕັ້ງແຕ່ມື້ແລກທີ່ອ້າຍມາຖ່າຍ ກໍໄດ້ FC ທຸກທ່ານກໍໄດ້ເຫັນຄຸນງາມຄວາມດີ ຫຼືວ່າຄວາມໜ້າຮັກ ຄວາມກະຕັນຍູຮູ້ບຸນຄຸນຂອງນ້ອງໆ ນັບຕັ້ງແຕ່ມື້ທຳອິດເນາະ. ຍ້ອນກັບໄປເບິ່ງໄດ້ເນາະ ຕອນນັ້ນເຮົາເປັນແນວໃດ ແລ້ວມາເຖິງປັດຈຸບັນນີ້ເນາະ ນ້ອງໆກໍຖືວ່າມີກິນອີ່ມນຸ່ງອຸ່ນ ມີຊີວິດການເປັນຢູ່ທີ່ດີຂຶ້ນຫຼາຍເນາະ. ໂດຍ. ໂດຍທີ່ວ່າເປັນການບອກສອນຂອງ ຄັນຊ້ຳແລ້ວ ຄັນຊິວ່າແລ້ວກໍຊ້ຳພໍ່ຜູ້ໜຶ່ງ ກໍຄືບ່າວຕຸກເນາະ ໄດ້ບອກໄດ້ສອນທຸກສິ່ງທຸກຢ່າງ ຈົນເຮັດໃຫ້ນ້ອງໆນີ້ມີຊີວິດການເປັນຢູ່ທີ່ດີຂຶ້ນເນາະ ແລ້ວກໍປ່ຽນແປງໄປຫຼາຍສິ່ງ ແລ້ວກໍຫຼາຍຢ່າງ ແຕ່ວ່າໃຫ້ຈິດໃຈເນາະ ໃຫ້ຮັກໃຫ້ແພງເນາະ ໃຫ້ຕຸ້ມໃຫ້ຫໍ່ກັນຄືເກົ່າເນາະ ຄືເກົ່າມາຫຼັງ ບໍ່ໃຫ້ແຕກສະຫຼຸຜຸພ້າຍແນວນັ້ນແນວນີ້ ແນວຄິດເນາະ ແນວຄິດໃຫ້ ຄັນຊິວ່າແລ້ວກໍເປັນຈິດໜຶ່ງໃຈດຽວ. ແລ້ວມື້ນີ້ເຫດການກໍບໍ່ມີຫຍັງຫຼາຍເນາະ ກໍມີແຕ່ເຂົ້າເລື່ອງເລີຍເນາະ ກໍຄືຢາກຖາມນ້ອງວາສະໜາເນາະ ມື້ນັ້ນມັນເກີດເຫດການຫຍັງຂຶ້ນນ້ອງ ຈຶ່ງເກີດມີແນວຄິດເນາະ. ມື້ນັ້ນກໍຄືທິດາເນາະ ໄດ້ເດີນທາງໄປຊ່ວຍບ່າວຕຸກເນາະ ກັບຄອບຄົວນັ້ນແຫຼະ ໄປໜຶ້ງເຂົ້າລ້າງຖ້ວຍ ແລ້ວກໍໄປເອົານິຕາຊ່ວຍເນາະ ຢູ່ທີ່ເມືອງນອງ ກໍຄືແມ່ນິຕານີ້ຄອດລູກໃໝ່ໆ ກໍໄປຢູ່ພຸ້ນກໍ 7 ມື້ ມື້ທີ 7 ກໍໄດ້ກັບມາ ແລ້ວກໍມີເຫດການກ່ອນມື້ຊິກັບມື້ໜຶ່ງເນາະ. ໂດຍ. ກໍຄືວາສະໜາ ເອົ້າ ຢາກຖາມນ້ອງວາສະໜາ ເປັນແນວໃດມື້ນັ້ນ? ອັນ ເອົາໂທລະສັບ ຢາກໄດ້ໂທລະສັບຢູ່ໃນຫ້ອງເອື້ອຍ. ໂດຍ. ແລ້ວກໍເລີຍ ທຸບ ທຸບຫ້ອງເລີຍ. ບໍ່ໄດ້ຄິດຫຍັງຫຼາຍເນາະ. ບໍ່ໄດ້ຄິດຫຍັງຫຼາຍ ມີແຕ່ຄິດວ່າຢາກໄດ້ ກໍເລີຍ ຄິດແລ້ວກໍ ເຮັດແນວໃດ? ສາຍແລ້ວ ຄິດແລ້ວກໍສາຍ ຕອນໃຈຮ້ອນ ຕອນນັ້ນໃຈຮ້ອນແມ່ນບໍ່? ໂດຍ. ໂທລະສັບນັ້ນແຫຼະ ຢູ່ໃນຫ້ອງນັ້ນອີ່ຫຼີບໍ່? ໂດຍ. ຢູ່ໃນຫ້ອງທິດາອີ່ຫຼີ? ແຕ່ຫ້ອງກໍ ຕົກລົງໃໝ່ ໂທລະສັບໄດ້ ກໍເລີຍເວີຍກູໂອດ ຕົກລົງໃໝ່ ຕົກລົງໃໝ່ ໄປກິນໄຟ ອັນໃດເວີຍກູຕົກໃໝ່ ກໍເອົາກູອີກໂທລະສັບ. ເຫັນບໍ່? ສຸດທ້າຍເຫັນ ຫຼືວ່າບໍ່ເຫັນ? ເຫັນ ເຫັນແຕ່ພາຍກໍຢູ່ນັ້ນ ຢູ່ໃນຫ້ອງ. ໂທລະສັບ ຕອນຕູອັນ ໂທ ລະສັບເກີກຸມປະອົມ ເຮີກຸນຕຸໄມ ມາເອົາພັນນາງ. ຫື? ໂທລະສັບທິດາ ວ່າພັນໃຫ້ຂ້ອຍ ເຫຼືອແບບເອົາຄືນເລີຍ. ເອີ ຝັນວ່າໂທລະສັບໃຫ້ ເດດິ ໂທລະສັບຂ້ອຍກໍຢູ່ຂ້ອຍແລ້ວ ແຕ່ໂທລະສັບຊິຕັ້ງສັນຍານບໍ່ມີ. ກໍເລີຍວ່າຢາກໄດ້ໂທລະສັບຕັ້ງສັນຍານ. ໂດຍ. ເອີ ກໍເລີຍໄປໄຂບໍ່ໄດ້. ໂດຍ. ກໍເລີຍງັດຊະ ກໍເລີຍທຸບຊະ. ເອີ ກໍເລີຍເປັນເລື່ອງທີ່ມາຂອງຫ້ອງເພ. ໂດຍ. ເນາະ ແລ້ວເຮັດໄປແລ້ວ ບັດນີ້ຮູ້ສຶກຈັ່ງໃດບັດນີ້? ຮະ? ຮູ້ສຶກບໍ່ສະບາຍໃຈ. ບໍ່ສະບາຍໃຈ. ບໍ່ກ້າປະເຊີນໜ້າແລ້ວຕອນນັ້ນ. ເອີ ບໍ່ກ້າປະເຊີນໜ້າ. ຕອນນັ້ນອ້າຍໄປສົ່ງນ້ອງຫັ້ນ ເຂົາບໍ່ເຫັນເລີຍ ຕັ້ງເຂົາເມືອ 5 ໂມງແລງນີ້ ເຂົາເມືອ. ບໍ່ 4 ໂມງ 5 ໂມງ 5 ໂມງກັບດາວ 5 ໂມງເມືອ ຢູ່ ກໍເລີຍວ່າ ຢູ່ເຮືອນຂອງນ້າສາວ ຢູ່ເຮືອນແມ່ເລັງ ຢູ່ເຮືອນ ຊິເມືອຢູ່ເຮືອນນະ ຢູ່ພໍ່ເຖົ້າ ເຮືອນພໍ່ເຖົ້າ ກໍຢ້ານພໍ່ເຖົ້າວ່າ ຢ້ານພໍ່ເຖົ້າ ພໍ່ເຖົ້າອີກກະ ກໍເລີຍຢູ່ເຮືອນແມ່ເລັງ. ເຖົ້າເຮງມັກດ່າ. ເນາະ ເອົ້າ ເຮັດຜິດກໍຕ້ອງຍອມຮັບຜິດ ກໍບໍ່ມີຫຍັງຫຼາຍເນາະ ກໍຢາກໃຫ້ແຕ່ເຈົ້າທັງສາມແມ່ນ້ອງນະຖືກກັນ ຮັກແພງກັນ ມາມື້ນີ້ກໍບໍ່ມີຫຍັງຫຼາຍ ມາປັບປຸງຄວາມເຂົ້າໃຈຂອງນ້ອງໆຫັ້ນແຫຼະ ຂອງລູກໆຫັ້ນແຫຼະ ກໍວ່າແມ່ນເນາະ. ໃຫ້ເຈົ້າຜູ້ເຮັດຜິດກໍຍອມຮັບຜິດແມ່ນບໍ່? ໂດຍ. ຄັນຍອມຮັບຜິດກໍມີແຕ່ຂໍໂທດເອື້ອຍຫັ້ນແຫຼະເນາະ ຂໍໂທດເອື້ອຍ ຂໍໂທດ FC ທຸກທ່ານນີ້ແຫຼະ ທີ່ເຮັດໃຫ້ຜິດຫວັງ ເຊິ່ງວ່າມັນກໍເປັນຄັ້ງແລກເນາະ. ໂດຍ. ທີ່ເຮັດຜິດ ຄັ້ງແລກທີ່ເຮັດຜິດ ກໍຢ້ານແຮງ. ຜິດກໍຜິດຕໍ່ເອື້ອຍຫັ້ນແຫຼະ ຕໍ່ ຄັນຊິວ່າແລ້ວກໍທຸກສິ່ງທຸກຢ່າງທີ່ສ້າງມາກໍເປັນຊັບສິນຂອງທຸກເຈົ້າ ຢາກໄດ້ງາມຮັກສາເອົາ ຢາກໄດ້ຂີ້ຮ້າຍຮັກສາເອົາເນາະ ສິ່ງສຳຄັນກໍຖ້າເຈົ້າເອງ. ເອົາ ຂໍໂທດເອື້ອຍໃຫ້ມັນແລ້ວ ຍົກມືຂຶ້ນພະນົມ 10 ມື. ຂໍໂທດເອື້ອຍເດີທີ່ທຸບປະຕູ. ເອີ ຍ້ອນຄວາມຮູ້ເທົ່າບໍ່ເຖິງການ. ຍ້ອນ ເວົ້າ ບໍ່ຮູ້ ກໍຍ້ອນຄວາມຮູ້ເທົ່າບໍ່ເຖິງການ. ຍ້ອນເທົ່າບໍ່ເຖິງການ. ເອີ ນ້ອງໄດ້ເຮັດຜິດໄປແລ້ວ ຜິດໄປແລ້ວ. ຂໍໃຫ້ເອື້ອຍ ຂໍໃຫ້ເອື້ອຍ ຍົກໂທດ ຍົກໂທດໃຫ້ນ້ອງ ຍົກໂທດໃຫ້ນ້ອງເດີ. ຕໍ່ໄປ ຕໍ່ໄປນ້ອງບໍ່ເຮັດແລ້ວ. ເອີ ຕໍ່ໄປນ້ອງຊິບໍ່ເຮັດອີກ. ນ້ອງຊິບໍ່ເຮັດອີກ. ນ້ອງຊິມີສະຕິ ນ້ອງຊິໃຊ້ສະຕິປັນຍາ. ນ້ອງຊິໃຊ້ ສະຕິ ສະຕິປັນຍາ. ກ່ອນຊິເຮັດຫຍັງ ກ່ອນຊິເຮັດຫຍັງ ຊິທຳຫຍັງ ຊິທຳຫຍັງ ກໍຊິຖາມເອື້ອຍ ກໍຊິຖາມເອື້ອຍ ຖາມອ້າຍ ຖາມພໍ່ ຖາມແມ່ກ່ອນ. ເວົ້າໄດ້ແມ. ຖາມເອື້ອຍ ຖາມອ້າຍ ຖາມແມ່ກ່ອນ. ຖາມພໍ່ຖາມແມ່ກ່ອນເນາະ. ເອົາ ໄດ້ແລ້ວສ່ຳນັ້ນ. ກໍຂໍໂທດ ຂໍໂທດ FC ທີ່ເຮັດໃຫ້ຜິດຫວັງ. ຕໍ່ໄປຊິບໍ່ເຮັດແລ້ວ. ເຮັດໄປຍ້ອນຄວາມຮູ້ເທົ່າບໍ່ເຖິງການ. ເຮັດໄປຍ້ອນເທົ່າບໍ່ເຖິງການ. ອ້າວ ໂອເຄ ໄດ້ແລ້ວເນາະ. ອ້າວ ກໍຂໍໃຫ້ FC ທຸກທ່ານຍົກໂທດໃຫ້ ຂໍໃຫ້ FC ທຸກທ່ານ ຍົກໂທດໃຫ້ ໃຫ້ ຫຼານ ນ້ອງ ໃຫ້ນ້ອງເດີ. ໃຫ້ນ້ອງເດີ. ໂອເຄ. ນ້ອງຂໍໂທດ. ນ້ອງຂໍໂທດ. ສະໝອງລີງ ບໍ່ໄດ້ເປັນສະໝອງຄົນ. ໂອເຄ ໄດ້ສ່ຳນັ້ນແຫຼະ ທີ່ຢາກມາເນາະ ກໍບໍ່ໄດ້ມີເຈດຕະນາຢາກມາສ້າງຄວາມແຕກແຍກ ຫຼືວ່າເຮັດໃຫ້ອັນເອື້ອຍ ໃຫ້ນ້ອງ ຫຼືວ່າໃຫ້ FC ທຸກທ່ານເຂົ້າໃຈຜິດແຕ່ຢ່າງໃດເນາະ. ກໍຄວາມຮູ້ເທົ່າບໍ່ເຖິງການ ນ້ອງເພິ່ນກໍຍອມຮັບຜິດຮັບແມ່ນແລ້ວເນາະ. ກໍພຽງແຕ່ວ່າຢາກໄດ້ໂທລະສັບເນາະ ຢາກໄດ້ໂທລະສັບມາເຊື່ອມສັນຍານ ເພາະວ່າແຕ່ລະເທື່ອທີ່ຫຼິ້ນໂທລະສັບຕ້ອງເອົາໂທລະສັບເຄື່ອງນັ້ນແມ່ນບໍ່? ໂດຍ. ແລ້ວກໍເຊື່ອມສັນຍານນັ້ນ. ແຕ່ດຽວນີ້ເນາະ ກໍຖືວ່າໄດ້ກ່ອງ Wi-Fi ມາແລ້ວ. ໂດຍ. ສະບາຍ ສະບາຍແລ້ວມື້ນີ້ເນາະ. ໂດຍ. ຖືວ່າກ່ອງ Wi-Fi ນັ້ນກໍ 2 ລ້ານ ໃໝ່ໆເລີຍແມ່ນບໍ່? ໂດຍ. ຂອງໃໝ່ເລີຍເນາະ. ໂດຍ. ຖ້າເຂົາວ່າ ຖ້າບໍ່ມີສັນຍານໄປປ່ຽນ. ຖ້າບໍ່ມີສັນຍານໄປປ່ຽນ. ໂດຍ. ມາຕິດຕັ້ງເອງບໍ່ ຫຼືວ່າຄົນອື່ນຕິດຕັ້ງໃຫ້? ຕັ້ງ ໄປຕິດຕັ້ງ ຕິດຕັ້ງເອງ ພໍ່ສຸລິນ. ພໍ່ສຸລິນຕິດຕັ້ງໃຫ້ເລີຍ. ໂດຍ. ດີ. ເອົາ ໂອເຄແລ້ວບັດນີ້ເນາະ. ອັນນີ້ກໍຄືຊິແມ່ນຜູ້ໃຫຍ່ໃຈບຸນແມ່ນບໍ່? ເປັນຜູ້ຊ່ວຍແມ່ນບໍ່? ໂດຍ. ຜູ້ເກົ່າ. ໂດຍ. ເຈົ້າເດີມ. ເອົາ ຂອບມົກຂອບໃຈເພິ່ນ ໃຫ້ບຸນຄ້ຳນຳສູ່ ໃຫ້ເພິ່ນຢູ່ດີມີແຮງເນາະ ເຮັດວຽກເຮັດງານກະໃຫ້ໂຊກໝານລ່ຳລວຍເນາະ. ອັນນີ້ເພິ່ນກໍຖືວ່າຈົນໄດ້ FC ເນາະ ຜູ້ໃຫຍ່ໃຈບຸນຈາກປະເທດເກົາຫຼີເພິ່ນເນາະ FC ໄທຈາກເກົາຫຼີເນາະ ເພິ່ນຊ່ວຍມາທຸກຢ່າງເລີຍ ນັບຕັ້ງແຕ່ຕູ້ເນາະ ຕູ້ໃສ່ເຄື່ອງສອງສາມອັນ ມີສັນຍານກະຊື້ສັນຍານ ແລ້ວກະນີ້ເນາະ ທັງບ່ອນຕາກເຄື່ອງຕາກຫຍັງກະໄດ້ລຽບຮ້ອຍ ໂຕະຕັ້ງກະດານດຳ ຄົບຊຸດ ຄົບເຊັດໝົດແລ້ວ ຜູ້ອຸປະຖຳຄ້ຳຊູ ຊ່ວຍຊູໃຫ້ເຈົ້າ ຈົນລວມເຖິງສັນຍານກໍມີຄົບເນາະ. ດຽວນີ້ຍາກນຳສັນຍານຈົນທຸບຫ້ອງ ເພິ່ນກໍຊື້ໃຫ້ແລ້ວບັດນີ້. ບໍ່ ຢ່າໄປເຮັດຫຍັງອີກເດີບັດນີ້ເດີ ມີແຕ່ຮັກສາບັດນີ້ເນາະ. ແຕ່ວ່າຕົກຕະຫຼອດໄຟຟ້າເນາະ. ມີບ່ອນໄວ້ ມີແຕ່ນັ້ນມີສັນຍານໄຟຟ້າ. ອ້າວ ຄືບໍ່ຫາບ່ອນຫ້ອຍຕອກເຫຼັກຕະປູໃສ່ຢູ່ນຳອັນນັ້ນ ແລ້ວກະເອົາເກາະໃສ່ ຢາກເຂົ້າໃຈບໍ່? ຕອກແລ້ວກະເກາະໃສ່ ຢ່າໄປເຮັດແນວນັ້ນ ຈະໄດ້ລົມມາພັດຕົກປຸ ເພອີກ ແມ່ນບໍ່? ຕັ້ງຊື່ໆ ແມ່ນບໍ່ນະ? ຕັ້ງຊື່ໆ ຕັ້ງຊື່ໆ ຕາຕົກ ຈະໄດ້ 2 ລ້ານນະ. ນັ້ນແຫຼະສາເຫດທີ່ມັນ ໂດຍ ໄປໃຫ້ລຸງແນວພາໄປໄປ ລຸງແນວພາໄປຢ້ຽມ. ນັ້ນແຫຼະສາເຫດທີ່ມັນສັນຍານມັນຂາດໆຫາຍໆ ຍ້ອນມັນຕົກນັ້ນແຫຼະ. ຖາມອ້າຍນີ້ ກ້ອງໄວຟາຍນະ ເຂົາບໍ່ໃຫ້ຕົກ ບໍ່ໃຫ້ ສັນຍານນີ້ລົດມາກໍບໍ່ມີແລ້ວ ສັນຍານ ຖ້າລົດມາ ລົດມາກໍບໍ່ມີ ລົດມາແລ້ວບໍ່ມີເລີຍ ຖ້າໃຫ້ ບໍ່ ນັ້ນແຫຼະ. ຕອກເຫຼັກຕະປູໃສ່ນັ້ນ ບອກອຳສຸລິນເຮັດໃຫ້ ແລ້ວກະຫ້ອຍໃສ່ ແລ້ວກະລຽບຮ້ອຍ ໃຫ້ມັນລຽບຮ້ອຍ. ໂດຍ ເນາະ. ເອົາ ອີກເທື່ອໜຶ່ງລືມ ອ້າຍກະລືມ ແຕ່ກະຄິດສວດອອກແລ້ວເນາະ. ຢາກໃຫ້ຖ້າເຈົ້າ ໄປ ຍ່າງເຂົ້າມາພີ້ ຂໍໂທດຫຼວງຕາເພິ່ນ ໄປ ກະໝົດສອງເອີຍນ້ອງ. ນີ້ແຫຼະ ກາບຮູບກາບຫຍັງນີ້ແຫຼະ ເປັນຕົວແທນເດ້ ເພິ່ນອັນນັ້ນນຳເຮົາ ຢູ່ນຳເຮົາແລ້ວໄດ໋. ອັນນີ້ບໍ່ຫ້ອຍ ມັນຕົກ. ເອົາ ນັ່ງລົງຢູ່ນີ້ ນັ່ງລົງໝົດສອງນ້ອງ. ເອົາ ເອົາເບິ່ງ ບໍ່ເປັນຫຍັງ. ເອົາ ສອງນ້ອງ ເອົາ ກາບຫຼວງຕາ ກາບຂໍຂະມາລາໂທດຫຼວງຕາທີ່ລູກຫຼານໄດ້ເຮັດຜິດພາດໄປ. ຕໍ່ໄປລູກຫຼານຊິບໍ່ເຮັດຜິດພາດອີກແລ້ວ ຊິມີສະຕິ ໃຫ້ສະຕິມາປັນຍາເກີດ ວ່າຊີ້ແຫຼະ. ເອົາ ເວົ້າເບິ່ງ ສອງອ້າຍນ້ອງ. ລູກຫຼານມາຂໍຂະມາ. ລູກຫຼານຂໍຂະມາຫຼວງຕາ. ລູກຫຼານມາຂໍຂະມາ. ລູກຫຼານມາຂໍຂະມາ ຫຼວງຕາ ທີ່ເຮັດຫຼວງຕາຜິດຫວັງຕໍ່ລູກໆ. ລູກໆຈະ ຕໍ່ໄປລູກໆຊິບໍ່ເຮັດອີກແບບນີ້ອີກ. ຊິບໍ່ເຮັດທຳມະທຳປະຕູອີກແລ້ວ. ຊິເຮັດຫຍັງກະຄິດກ່ອນຈັ່ງເຮັດ. ແຕ່ນີ້ນ້ອງບໍ່ຮູ້ເລີຍ ເຮັດເລີຍ ເຮັດບໍ່ຄິດ. ບັດຄິດແລ້ວມັນສາຍເກີນໄປ. ລູກໆຕ້ອງຂໍໂທດຫຼວງຕາຫຼາຍໆເດີ. ເອົາໃຫ້ນ້ອງແດ່ເວົ້ານັ້ນ ເອົານ້ອງແດ່ເວົ້າ. ເອົາ ລູກໆຂໍໂທດຫຼວງຕາເດີ ຕໍ່ໄປລູກໆຊິ ບໍ່ເຮັດອີກ ບໍ່ເຮັດອີກແລ້ວ. ຊິມີສະຕິ ຊິມີສະຕິ ເຮັດເທື່ອຄິດກ່ອນຕໍ່ໄປ. ຊິໃຫ້ສ້າງສີສາ ຊິສ້າງສີສາ ຊິບໍ່ເຮັດແບບບໍ່ດີອີກ ຊິເຮັດໃຫ້ດີທີ່ສຸດໃຫ້ຫຼວງຕາໄດ້ເຫັນ ໃຫ້ພູມໃຈ ໃຫ້ຫຼວງຕາພູມໃຈໃນລູກຫຼານ ໃນລູກຫຼານ. ຖ້າເຈົ້າເປັນລູກເປັນຫຼານເພິ່ນເລີຍເດ້. ເອົາ ກາບ ບາດນີ້ ຫຼວງຕາ ລູກໆ ດຽວທັງສາມຄົນຕ້ອງຂໍໂທດຫຼາຍໆເດີຫຼວງຕາ. ຫຼວງຕາຍົກໂທດໃຫ້ລູກໆທັງສາມເດີ. ນົບລົງ ກາບລົງ ງາມໆ ສາມບາດ. ໂອເຄ ເອົາ ນັ້ນແຫຼະ ຜູ້ມີພະຄຸນຕໍ່ທ່າເຈົ້າ. ອອກມານອກພີ້ບັດນີ້ໄດ້ແລ້ວ ນັ້ນແຫຼະ. ອ້າວ ໂດຍ ຢາກເປົ່າ ເປົ່າຫຍັງ? ມາ ເອີຍ ເປົ່າມາ. ນັ້ນແຫຼະເນາະ ກໍຖືວ່ານ້ອງໆເພິ່ນກະໄດ້ ຄັນຊິວ່າແລ້ວກະປັບປຸງໂຕໃໝ່ ທັງຄຳເວົ້າ ແລະ ການກະທຳ ຕໍ່ກັບຫຼວງຕາ ແລ້ວກະຕໍ່ເອື້ອຍເພິ່ນ ແລ້ວກະຕໍ່ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຜົນງານ ນັບຕັ້ງແຕ່ທຳອິດທຳອໍເລີຍ ຈົນມາເຖິງປັດຈຸບັນເນາະ. ບ່າວຕຸກກໍໄດ້ມາປັບປຸງ ຫຼືວ່າມາອັບເດດຂ່າວ ເພາະວ່າຫຼາຍຄົນຖາມເຂົ້າມາຫຼາຍເນາະ ວ່າວາດສະໜາ ຕົກໃຈ ວາດສະໜານີ້ຂໍໂທດເອື້ອຍແລ້ວບໍ່ເນາະ ຄືວ່າງຽບໄປເລີຍຫັ້ນນະ ຢາກໃຫ້ບ່າວຕຸກມາອັບເດດເນາະ. ມື້ນີ້ກໍໄດ້ມາແລ້ວ ແຕ່ຂໍໂທດແລ້ວເນາະ. ໂດຍ ແຕ່ນ້ອງບໍ່ໄດ້ຖ່າຍ. ຂໍໂທດແລ້ວ ຢູ່ໂທລະສັບກໍມີວາດສະໜາ. ດີແລ້ວ ດີແລ້ວ ຖືກກັນ ໃຫ້ຮັກໃຫ້ແພງກັນເນາະ. ໂດຍ ບໍ່ໃຫ້ຜິດ ບໍ່ໃຫ້ຖຽງກັນ ມີຫຍັງກໍເວົ້າກັນໄດ໋ ບໍ່ໃຫ້ຕ່ຳນ້ອຍຄ່ອຍໃຈເຊິ່ງກັນແລະກັນເນາະ. ຈັກໜ້ອຍວ່າ ຂ້ອຍກິນໄດ້ ກິນໜ້ອຍ ເຈົ້າກິນຫຼາຍເນາະ ຂ້ອຍໄດ້ໜ້ອຍ ເຈົ້າໄດ້ຫຼາຍ ບໍ່ເອົາເນາະ. ເພາະວ່າຖ້າເຈົ້າຈາກ ຄັນຊິເວົ້າແລ້ວກະ ຢູ່ໃນໂຄນຢູ່ໃນຕົມ ອ້າຍເປັນຜູ້ດຶງຂຶ້ນມາ ປັ້ນໃຫ້ເຈົ້າເປັນນ້ຳ ໃຫ້ເຈົ້າເປັນຕອນຂຶ້ນມາ ເພື່ອຊິໄດ້ສ່ຳນີ້ ໂດຍ ເນາະ ເພື່ອຊິມີທຸກສິ່ງທຸກຢ່າງນີ້ ຈົນນ້ອງໄດ້ຢູ່ທີ່ພູຄືເຂົ້າກັນ ຕອນນັ້ນຢູ່ທີ່ຕົມ. ນັ້ນແຫຼະ ດຽວນີ້ເຈົ້າກໍຈົນກິນອີ່ມນຸ່ງອຸ່ນແລ້ວ ຄັນຊິວ່າແລ້ວກໍເນາະ ໂດຍ ຮັກສາຄຸນງາມຄວາມດີໄວ້ ກິນອີ່ມນຸ່ງອຸ່ນ ມີຄວາມສຸກຫຼາຍທີ່ມີທຸກຄົນໄດ້ຮັກໄດ້ແພງ ທີ່ບໍ່ລືມ ຄືອ້າຍບອກແຕ່ລະເທື່ອຫັ້ນແຫຼະເນາະ ທີ່ບໍ່ລືມນ້ອງໆທັງສາມຄົນ ທີ່ກຳພ້າພໍ່. ໂອເຄ ກໍຊິມີປະມານສ່ຳນີ້ພີ່ນ້ອງ ແລ້ວກໍອີກອັນໜຶ່ງເນາະ ກໍຄືໃຫ້ຕັ້ງມົກຕັ້ງໃຈ ເລື່ອງນີ້ມັນຜ່ານໄປແລ້ວ ກໍຖືວ່າໃຫ້ມັນຜ່ານໄປ. ຕໍ່ໄປສາມອ້າຍນ້ອງເຈົ້າກໍຕ້ອງໄດ້ເຮັດ ຕ້ອງໄດ້ສ້າງ ບໍ່ແມ່ນມີທຸກສິ່ງມີທຸກຢ່າງແລ້ວ ຊິຖ້າລໍຄອຍແຕ່ຄວາມຊ່ວຍເຫຼືອນີ້ບໍ່ໄດ້. ຖ້າເຈົ້າຕ້ອງ ໂດຍ ຄວາມໝາຍຄືຕັດຄ້ອນໃສ່ມືລິງເນາະ. ແຕ່ກ່ອນຢາກກິນປາ ເຂົາເຈົ້າຊື້ປາມາໃຫ້ເນາະ ໂດຍ ປັດຈຸບັນນີ້ກໍຄືຊິເລີ່ມເຮັດແບບຢາກກິນປາ ຫາເຫຍື່ອມາໃຫ້ ຫາເບັດມາໃຫ້ ໄປໃສ່ປາເອງເນາະ ໂດຍ ຊື້ສະວິງມາໃຫ້ໄປຊ່ອນປາ ໃຫ້ເຮັດແນວນັ້ນໄດ໋ບັດນີ້ໄດ໋ ໂດຍ ເນາະ. ກະຫຼວງຕາເພິ່ນນີ້ແຫຼະເນາະ ເພິ່ນກໍຍັງເປັນຫຼັກຢູ່ ກໍຄືເພິ່ນຊື້ໃຫ້ອ້າຍນີ້ໄປຊື້ຕູ້ແຊ່ ຕອນນີ້ຕູ້ແຊ່ຊື້ມາແລ້ວເນາະ ເພື່ອຊິໃຫ້ເຈົ້າຂາຍເຄື່ອງນັ້ນແຫຼະ ຕາມຈຸດປະສົງຂອງເຈົ້າເນາະ ຄືຜູ້ນ້ອງເນາະ ຄືວາສະໜາຢາກຂາຍເຄື່ອງແຮງເນາະ. ອ້າຍກໍຖືວ່າໄດ້ລົມກັບຫຼວງຕາເນາະ ເພິ່ນກໍລົມມາ ແລ້ວກໍໃຫ້ເຈົ້ານີ້ກຽມເປີດຮ້ານກໍວ່າແມ່ນເນາະ ເອົາ ຊື້ຕູ້ແຊ່ມາໃຫ້ບາດນີ້ ນີ້ ໄດ້ແລ້ວ ໄດ້ຕູ້ແຊ່ແລ້ວບາດນີ້ເນາະ ແຕ່ວ່າຍັງບໍ່ທັນໄດ້ເອົາມາໃຫ້ ເພາະວ່າມື້ນີ້ນີ້ເອົາຂົນບານປະຕູມາແລ້ວມັນເຕັມກ່ອນ ເລີຍບໍ່ມີຜູ້ຈັບທາງຫຼັງ ຢ້ານຈັກໜ້ອຍຕົກແຕກກາງທາງ ເພາະວ່າທາງເພິ່ນກໍເຮັດໃໝ່. ສຳເລັດແລ້ວບໍ່ອ້າຍ? ສຳເລັດແລ້ວ. ຮະ? ສຳເລັດແລ້ວ. ຍັງບໍ່ໄດ້ສຳເລັດ ຍັງຫາກໍເລີ່ມລິເລີ່ມບຸກເບີກເນາະ. ຄັນຊື້ຢູ່ສະຫວັນນີ້ ຕູ້ທີ່ອ້າຍຊື້ນັ້ນລຸ້ນໃຫຍ່ສຸດເນາະ ຄັນຊື້ຢູ່ສະຫວັນຕົກຢູ່ 11 ລ້ານປາຍ ເກືອບ 12 ລ້ານເນາະ ແຕ່ຊື້ຢູ່ເມືອງນອງນີ້ຕົກຢູ່ 9 ລ້ານ 5. ໄປຖາມມື້ນັ້ນອີກ ມັນເວົ້າ 10 ລ້ານເນາະ ມັນຂຶ້ນ ພໍດີອ້າຍແລ່ນຟ້າວໄປຈ່າຍເງິນກ່ອນເນາະ 9 ລ້ານ 5 ແສນກີບເນາະ ໄປຊື້ຕູ້ນັ້ນມາ. ຕໍ່ໄປ ພາກັນເຮັດ ພາກັນຫາ ພາກັນສ້າງໄດ໋ບັດນີ້ໄດ໋. ໂດຍ ມັນບໍ່ແມ່ນຊິໃຫ້ມີມາທຸກສິ່ງທຸກຢ່າງ ເລີ່ມຈາກສິ່ງນ້ອຍໆ. ສິ່ງສຳຄັນກໍຄືເງິນຄຳກຳແກ້ວ ແຕ່ເຈົ້າທຸກຄົນຕ້ອງຮູ້ຈັກຄິດໄລ່ເນາະ ຮູ້ຈັກອົດ ຮູ້ຈັກອອມເນາະ. ໂດຍ ເບິ່ງກ້ອງບໍ່ແຈ້ງແລ້ວ ເບິ່ງກ້ອງບໍ່ແຈ້ງເນາະ ມັນຕອບຕາ ບໍ່ເປັນຫຍັງ ກໍກົ້ມໆລົງໜ້ອຍໆກໍໄດ້ ບໍ່ເປັນຫຍັງເນາະ. ເອົາ ມີແຕ່ມື້ໜ້າເນາະ ມື້ໜ້າອ້າຍຊິອັນ ກົ້ມລົງກໍໄດ້ນະ ບໍ່ນັ້ນກໍບໍ່ສູ້ແສງກໍໄດ້ ກົ້ມໃສ່ເງົາອ້າຍນີ້ແລ້ວກໍແລ້ວນີ້. ມີແຕ່ມື້ໜ້າເນາະ ໂດຍ ອ້າຍຊິມາເອົາເຄື່ອງນຳມາສົ່ງ ແຕ່ວ່າໃຫ້ມັນຫວ່າງໆກ່ອນ ເພາະວ່າຊ່ວງນີ້ອ້າຍກໍຫຍຸ້ງຍາກຫຼາຍກັບຄອບກັບຄົວ. ໂດຍ ມື້ໃດອ້າຍສະດວກ ມື້ໃດ ມື້ໃດອ້າຍວ່າງ ມື້ໃດອ້າຍວ່າງ ອ້າຍຈັ່ງແລ່ນມາໃຫ້ ແລ້ວຈັ່ງຊິແຊັດບອກອີກເທື່ອໜຶ່ງເນາະ. ໂດຍ ເອົາ ໂອເຄ ກໍຊິບໍ່ລົບກວນຫຍັງຫຼາຍ ກໍຊິປະມານນີ້ພີ່ນ້ອງເອີຍ ທີ່ມາອັບເດດ. ນ້ອງນິຕາ ນ້ອງນິຕາ ສະບາຍດີບໍ່? ກໍສະບາຍດີຢູ່ເນາະ ແຕ່ກາງຄືນນີ້ບໍ່ຄ່ອຍນອນ ນອນແຕ່ກາງເວັນ ກາງຄືນນະແມ່ມັນບໍ່ໄດ້ນອນລະ ຕ້ອງໄດ້ລຸກຕະຫຼອດ ແອບຂັດ ຈັກເປັນຫຍັງຍັງບໍ່ຮູ້ ຮ້ອງໄຫ້ ແບບນັ້ນແຫຼະ ຢູ່ນີ້ແບບວ່າເດັກໆແຖວບ້ານກໍແບບນັ້ນຄືກັນ ເຂົາວ່າ ເພິ່ນຮ້ອງໄຫ້ ກໍຄືກັນເບິດຫັ້ນແຫຼະ ຕອນເດັກໆ. ບໍ່ ນິຕາບໍ່ປານໃດ ນິຕາບໍ່ໄດ້ແອບ ວັດທະນານີ້ແຮງໃຫຍ່ແລ້ວກໍຍັງ ເອົາ ຂອບເອື້ອຍມື້ນີ້ ບອກເອື້ອຍ ຢູ່ນຳເອື້ອຍມາ ບອກເອື້ອຍໄວ້ ເອື້ອຍເອີຍ ມື້ນີ້ນ້ອງເມືອກ່ອນເດີ ຂ້ອຍເມືອກ່ອນເດີແມ່ ບອກໄວ້ ມື້ໜ້າຈະມາຢາມໃໝ່ເດີ. ເອີຍ ມີຫຍັງຊິຮັບຕອນ ເມືອກ່ອນເດີ ມື້ໜ້າຈະມາຢາມໃໝ່ເດີນະ. ບໍ່ ເອື້ອຍຊິໃຫ້ນິຕາຢູ່ນີ້ແຫຼະ ໄປຫຼົກມັນເດີ ຢ່າຟ້າວເມືອເດີ. ຢູ່ນຳເອື້ອຍເດີ ຊະເດີ ພໍ່ເມືອກ່ອນເດີ. ເອົາຮ້ອງເພງກ່ອນ ເອົາຮ້ອງເພງປອຍລອຍກ່ອນ. ໂອ້ຍ ຄັນເພງປອຍລອຍລະເຂີນເລີຍ. ປອຍລອຍແກ້ມນ້ອງປອຍລອຍ ເອົາຮ້ອງດູ ຮ້ອງຄືເຈົ້າຮ້ອງຫັ້ນເດ້ ຢູ່ບ້ານນີ້ລູກ. ເອົາຮ້ອງເລີຍ. ໂຢ ໂຢ ໂຢ. ເພິ່ນບໍ່ໄດ້ປັດນັດ. ເອົາຮ້ອງ ເອົາຮ້ອງເພງໃຫ້ຟັງດູ ຮ້ອງເລັວ. ແຮງເກນໃຫ້ຕັດວ່າສົງສັນເນາະ. ໂອເຄ ບັດນີ້ເນາະ ກໍຊິໄດ້ເດີນທາງກັບປະແລ້ວເດີ ໝົດສູ່ຄູ່ສູ່ຄົນ. ນິຕາຢູ່ນີ້ແຫຼະເນາະ. ອັບເດດລຽບຮ້ອຍ. ບາຍບາຍນິຕາ ພໍ່ເມືອກ່ອນເດີ ບາຍບາຍ. ບາຍບາຍ ຢູ່ນຳເອື້ອຍເດີ. ໄປຫຼົກມັນເດີ ກິນແຈ່ວບັກເຜັດຢູ່ນີ້ ເອື້ອຍຕຳແລ້ວແຈ່ວບັກເຜັດ. ໄປ ເມືອເດີບັດນີ້ເດີ. ໄປ ບາຍບາຍກ່ອນ ບາຍບາຍເອື້ອຍກ່ອນ ບາຍບາຍໄດ້ໄໝ? ບາຍບາຍເລັວ ບາຍບາຍ ບາຍບາຍ ແລ້ວມາຢາມໃໝ່ເດີ. ໄປ ຢູ່ນຳເອື້ອຍນະ ໄປ. ອັນນີ້ຄືສະພາບເສັ້ນທາງທີ່ເຮົາຈະເດີນທາງຂຶ້ນຈາກພູຕາຍົງພີ່ນ້ອງ. ມາຮອດນີ້ເວລາໃກ້ຊິຮອດ 5 ໂມງແລ້ວເນາະ 16 ນາລິກາ 57 ນາທີ ຫຼືວ່າ 17 ນາລິກາ 00 ພຸ້ນແຫຼະ ເພິ່ນເຖິງຈະປ່ອຍ. ໝົດໂມງເພິ່ນເຮັດວຽກ ເພິ່ນກຳລັງຊິຂະຫຍາຍທາງເສັ້ນໂຕນີ້ ກໍຄືຕາໂອ້ຍຫາເມືອງນອງ. ນີ້ລົດມາແລ້ວນີ້ ຄ່ອຍເມືອລູກເອີຍ ນີ້ຮອດເຮືອນຢູ່ດອກ. ລົດໃຜກໍລົດເຂົາເຈົ້າປ່ອຍລົງມານີ້ ເຫັນບໍ່ ເຂົາເຈົ້າເຮັດທາງ. ນີ້ເຫັນບໍ່ ພວກລົດຈັກລົດຫຍັງລົງມາພຸ້ນ ກຳລັງຫຼຸດໆພຸ້ນ. ວິດຄັນນີ້ກ່ອນນີ້ ວິດຄັນລົດໃຫຍ່ສອງຄັນກ່ອນລູກ ເຮົາຈຶ່ງເມືອໄດ້ ເຂົ້າໃຈ? ໂອເຄບໍ່? ໂອເຄ ໂອເຄເນາະ. ລູກສາວກໍຢາກເມືອແລ້ວ. ປີກ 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 ເຫັນບໍ່ ລົດເຄື່ອງສົ່ງນ້ຳມັນນີ້.